ຂ້າພະເຈົ້າ ຄານທະວິໄຊ ວັນນະຍຸດ. ສຳລັບຄລິບນີ້ແມ່ນເປັນຄລິບທີ່ເຮົາຈະມາແບ່ງປັນຄວາມຮູ້ໃຫ້ກັບຄົນທີ່ສົນໃຈເລື່ອງການເຮັດຄລິບວິດີໂອ ຄລິບສັ້ນ. ເວລາເຮົາໂພສລົງເພຈແບບນີ້ນະ ມັນເປັນຮູບແບບວິດີໂອ ມັນເປັນວິດີໂອແບບເຄິ່ງຈໍແບບນີ້ນະທຸກຄົນນະ. ເປັນການບັນເທີງ ທັງເປັນການຂຽນບົດຄວາມ. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາສອນວິທີການລົງຄລິບສັ້ນ ຫຼືວ່າລົງວິດີໂອແບບເຄິ່ງຈໍແບບນີ້ນະທຸກຄົນນະ ເພື່ອເປັນການປັ້ນເພຈຂອງເຮົາໃຫ້ປັງ. ແຕ່ກ່ອນທີ່ເຮົາຈະໄປຮັບຊົມນັ້ນ ຝາກໃຫ້ທຸກຄົນນີ້ກົດຕິດຕາມເພຈກ່ອນເນາະທຸກຄົນເນາະ. ກົດຕິດຕາມເພຈ ບວກກັບເຊີນເພື່ອນໃຫ້ມາຕິດຕາມນຳເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ຖ້າພ້ອມແລ້ວເຮົາໄປເບິ່ງກັນເລີຍ. ກ່ອນທີ່ເຮົາຈະເອົາຄລິບວິດີໂອລົງເພຈ ເຮັດວິດີໂອແບບເຄິ່ງຈໍນັ້ນ ກໍໃຫ້ທຸກຄົນນີ້ໄປສ້າງເພຈກ່ອນເດີທຸກຄົນເດີ. ໄປສ້າງເພຈ ວິທີສ້າງເພຈກະຊິບອກຄ່າວໆເນາະ ແມ່ນໃຫ້ຄລິກທີ່ໃຫ້ຮູບໂປຣໄຟລ໌ ຈາກນັ້ນໃຫ້ເຮົາມາເລືອກທີ່ຄຳວ່າເພຈ ກົດທີ່ຄຳວ່າເພຈ. ສິ່ງທີ່ທຸກຄົນເຫັນຕົວນີ້ນີ້ແມ່ນເປັນເພຈທີ່ວ່າຂ້າພະເຈົ້າສ້າງແລ້ວເນາະ. ໃຜທີ່ຍັງບໍ່ທັນໄດ້ສ້າງກໍແມ່ນໃຫ້ຄລິກທີ່ຄຳວ່າສ້າງຢູ່ເທິງນີ້ແລ້ວ ປະຕິບັດຕາມທາງເຟສບຸກໄດ້ແນະນຳໃຫ້ເຮົານະທຸກຄົນເນາະ. ແຕ່ຈະຂ້າມຂັ້ນຕອນການສ້າງເພຈເດີທຸກຄົນເດີ ເພື່ອບໍ່ເປັນການຊັກຊ້າເສຍເວລາເນາະ. ດາວໂຫຼດແອັບ ຄືໃຫ້ທຸກຄົນນີ້ດາວໂຫຼດແອັບທີ່ມີຊື່ວ່າ Kiwi Browser ຕົວນີ້ເດີທຸກຄົນເດີ Kiwi Browser. ຄລິກຕົວນີ້ເດີທຸກຄົນເດີ ກໍຄືໃຫ້ທຸກຄົນນີ້ດາວໂຫຼດແອັບທີ່ມີຊື່ວ່າ Kiwi Browser. ເຮົາສາມາດດາວໂຫຼດຢູ່ໃນແອັບ Play Store ເນາະ ຄົ້ນຫາ Kiwi Browser. ມັນເປັນຮູບນົກເດີທຸກຄົນເດີ ແຕ່ວ່າຊ່ວງນີ້ນະ ມັນຄົ້ນຫາແລ້ວມັນບໍ່ຂຶ້ນເດີທຸກຄົນ ບໍ່ຮູ້ວ່າມັນເປັນຈັ່ງໃດເນາະ. ບາງທີການພັດທະນາ ບາງທີກະຖືກທາງ Google ນຳອອກຈາກ Play Store ກໍມີເນາະ ຖືກແບນອອກກໍມີ. ກໍໃຫ້ທຸກຄົນນີ້ ຖ້າຫາກວ່າຄົ້ນຫາບໍ່ເຫັນ ໃຫ້ທຸກຄົນນີ້ເຂົ້າມາທີ່ເຟສບຸກ ແລ້ວພິມຄຳວ່າ ຄານທະວີໄຊ ວັນນະຍຸດ ແຟນເພຈຕົວນີ້ ແລ້ວມາເລື່ອນເບິ່ງນີ້. ຂ້າພະເຈົ້າໄດ້ຖິ້ມລິງດາວໂຫຼດສຳລັບແອນດຣອຍເດີທຸກຄົນເດີ ຢູ່ໃນເຟສບຸກເນາະ ສາມາດຄລິກລິງຕົວນີ້ເລີຍເນາະທຸກຄົນ ນີ້. ຫຼືບໍ່ກໍທຸກຄົນນີ້ສາມາດເຂົ້າຢູ່ໃນແອັບ Google ຫຼືວ່າ Google Chrome ເນາະ ແລ້ວພິມຄຳວ່າ Kiwi Browser APK ອັນນີ້ ສອງແພລດຟອມນີ້ເນາະ ສາມາດດາວໂຫຼດໄດ້ ມາຕິດຕັ້ງເນາະ. ໃຜທີ່ວ່າດາວໂຫຼດແລ້ວກໍຄລິກທີ່ດາວໂຫຼດ ແລ້ວເຮົາມາເລືອກເບິ່ງແອັບທີ່ເຮົາດາວໂຫຼດມາເນາະ. Kiwi Browser ມັນຊິມີ ຖ້າເຮົາດາວໂຫຼດ ຖ້າຫາກວ່າເຮົາຫາບໍ່ເຫັນເດ ເຮົາມາເລືອກທີ່ຕົວຈັດການໄຟລ໌ ຫຼືວ່າໂຟນເດີ ແລ້ວເຮົາມາເລືອກທີ່ຄຳວ່າແອັບ ແອັບນີ້ ເຮົາມາເລືອກແອັບ Kiwi Browser ມາຕິດຕັ້ງເດີທຸກຄົນເດີ. ແຕ່ວ່າຂ້າພະເຈົ້ານີ້ໄດ້ຕິດຕັ້ງມາແລ້ວເນາະທຸກຄົນ. ອັນນີ້ແມ່ນຂ້າພະເຈົ້າຈະຂໍລຶບຂໍ້ມູນແອັບ Kiwi Browser ເນາະ ເພື່ອໃຫ້ທຸກຄົນນີ້ໄດ້ເບິ່ງວິທີການໄປນຳກັນເດີທຸກຄົນເດີ. ເຮົາລັກສະນະວ່າເຮົາເຮັດໃຫ້ເບິ່ງນຳກັນແບບເລີ່ມຕົ້ນ ຫຼືວ່າແບບຄົນທີ່ບໍ່ມີພື້ນຖານເລີຍເນາະ. ລ້າງທັງໝົດ ປຶບ ມາລ້າງທັງໝົດແລ້ວ. ລັກສະນະວ່າແບບເຮົາໂຫຼດໃໝ່ເລີຍນະທຸກຄົນ. ຄລິກ ລິກເຂົ້າໄປທີ່ແອັບ Kiwi Browser ກົດຖັດໄປ. ເມື່ອເຮົາເຂົ້າແອັບ Kiwi Browser ແລ້ວ ເຮົາຊິເຫັນມັນປາກົດແບບນີ້ເດີທຸກຄົນເດີ ມັນປາກົດແບບນີ້ໃຫ້ເຮົາມາເບິ່ງ. ຂ້າພະເຈົ້າຈະລຶບຂໍ້ມູນກ່ອນເນາະ. ອັນນີ້ແມ່ນຂ້າພະເຈົ້າຈະຂໍລຶບຂໍ້ມູນ ອັນນີ້ແມ່ນຂ້າພະເຈົ້າຈະຂໍລຶບຂໍ້ມູນແອັບ Kiwi Browser ເນາະ ເພື່ອໃຫ້ທຸກຄົນນີ້ໄດ້ເບິ່ງວິທີການໄປນຳກັນເດີທຸກຄົນເດີ. ເຮົາລັກສະນະວ່າເຮົາເຮັດໃຫ້ເບິ່ງນຳກັນແບບເລີ່ມຕົ້ນ ຫຼືວ່າແບບຄົນທີ່ບໍ່ມີພື້ນຖານເລີຍເນາະ. ລ້າງທັງໝົດ ປຶບ ມາລ້າງທັງໝົດແລ້ວ ລັກສະນະວ່າແບບເຮົາໂຫຼດໃໝ່ເລີຍນະທຸກຄົນ. ກໍຄືເມື່ອເຮົາເຂົ້າສູ່ລະບົບແອັບ Kiwi Browser ແລ້ວ ກໍໃຫ້ເຮົາລັອກອິນເຂົ້າເຟສບຸກກ່ອນເດີທຸກຄົນເດີ. ລັອກອິນເຂົ້າເຟສບຸກກ່ອນເນາະ. ຕາມດ້ວຍເບີໂທ ລະຫັດເຟສຂອງເຮົາ. ໂອເຄ ກໍຖືວ່າເຮົາເຂົ້າ ລັອກອິນເຂົ້າທີ່ເຟສບຸກເປັນທີ່ສຳເລັດແລ້ວເນາະ. ຕໍ່ໄປກໍແມ່ນໃຫ້ທຸກຄົນຄລິກມາທີ່ປຸ່ມກາກະບາດຕົວນີ້. ຕໍ່ໄປກໍແມ່ນໃຫ້ທຸກຄົນມາຄລິກມາທີ່ປຸ່ມກາກະບາດເດີທຸກຄົນ. ເພີ່ມໜ້າໃໝ່ ແລ້ວເຮົາຄົ້ນຫາຄຳວ່າ View Feed View Feed V2 ນະ ກົດເຂົ້າໄປເລີຍ. ຖ້າມັນເຕືອນແບບນີ້ເນາະ ຖ້າມັນເຕືອນແບບນີ້ ກໍລະນີທີ່ວ່າເຮົາບໍ່ທັນໄດ້ extension ມັນຫັ້ນນະ ເຮົາບໍ່ໄດ້ຕິດຕັ້ງ ກໍໃຫ້ເຮົາຄລິກທີ່ສີເຫຼືອງເລີຍເນາະ ເພື່ອຮັບໄຟລ໌ ກົດເຂົ້າໄປ. ດຽວໃຫ້ເຮົານີ້ດາວໂຫຼດໄຟລ໌ໂຕນີ້ມາເດີທຸກຄົນເດີ ຫຼືທຸກຄົນສາມາດເຂົ້າມາທີ່ເຟສບຸກຂອງຂ້າພະເຈົ້າກໍໄດ້ເນາະ ດາວໂຫຼດໂຕນີ້ ເປັນລິງອັນດຽວກັນເດີທຸກຄົນເດີ ກົດດາວໂຫຼດໄຟລ໌ມັນ ດາວໂຫຼດໄຟລ໌ຊິບເນາະ. ເມື່ອທຸກຄົນນີ້ດາວໂຫຼດແລ້ວ ຕົວຢ່າງວ່າຂ້າພະເຈົ້າເຮັດໃຫ້ເບິ່ງເລີຍເນາະ ກົດດາວໂຫຼດ ເຮົາມາດາວໂຫຼດໄຟລ໌ເນາະທຸກຄົນເນາະ ກົດເຂົ້າໄປບາດນີ້ ແລ້ວໃຫ້ເຮົານີ້ມາດາວໂຫຼດ ກົດເຂົ້າໄປ ກົດເຂົ້າໄປ ດຳເນີນຕໍ່. ກະອັນນີ້ເຮົາເລືອກເນາະວ່າເຮົາຊິເກັບໄຟລ໌ໄປໃສ ດາວໂຫຼດໂທລະສັບ ທີ່ເກັບຂໍ້ມູນ SD ເຮົາລົງໃນ SD ກາດ ຫຼືວ່າໃນເມມ ດາວໂຫຼດ ເຮົາຈື່ເດີວ່າໄຟລ໌ເຮົາດາວໂຫຼດ ເຮົາປະໄປໃສ ໃຫ້ເຮົາຈື່ນະ. ກຳລັງດາວໂຫຼດ ຫຼັງຈາກທີ່ເຮົາດາວໂຫຼດແລ້ວນີ້ ກໍໃຫ້ເຮົາມາຄລິກທີ່ສາມຂີດທີ່ເທິງ ຫຼືວ່າສາມຈ້ຳ ປຶບ ແລ້ວໃຫ້ເຮົາມາ extension ເນາະ. ກ່ອນທີ່ເຮົາຈະ extension ນີ້ ເຮົາຕ້ອງໄປດາວໂຫຼດ ເຮົາຕ້ອງໄປດາວໂຫຼດໄຟລ໌ຊິບມັນກ່ອນເດີທຸກຄົນ. ໂອເຄ ແລ້ວໃຫ້ເຮົານີ້ຄລິກໃສ່ຕົວນີ້ທຸກຄົນ ໄຟລ໌ຊິບ ເຮົາຕ້ອງເອົາຊິບຂອງມັນນະ ຫຼືວ່າໄຟລ໌ຊິບຫັ້ນ. ເຮົາມາເລືອກໄຟລ໌ຊິບເຮົາຢູ່ໃສ ແຕ່ວ່າຂ້າພະເຈົ້າຈະຄົ້ນຫາເອົາດີກວ່າ ມັນຈັ່ງສະດວກນະທຸກຄົນ. ມັນຕ້ອງເປັນນາມສະກຸນຊິບເດີທຸກຄົນເດີ. ນີ້ ມັນຕ້ອງເປັນແບບນີ້ ປຶບ ຄລິກເຂົ້າໄປ. ຖ້າຫາກວ່າເຫັນມັນຂຶ້ນຈັ່ງຊີ້ນະ ໃຫ້ເຮົານີ້ຄລິກທີ່ອັບເດດ ກົດທີ່ອັບເດດເລີຍ ປຶບ ໂອເຄ. ຈາກນັ້ນກະເຮົາຄລິກທີ່ປຸ່ມກາກະບາດຄືເກົ່າ. ສຽງມັນອາດຈະບໍ່ແຮງ ຫຼືວ່າບໍ່ຊັດເດີທຸກຄົນເດີ ກະຂໍອະໄພນຳເນາະ. ຄົ້ນຫາຄຳວ່າຟິວຟີດອີກເທື່ອໜຶ່ງ ປຶບ ຟິວຟີດ ເພາະວ່າເຟສບຸກເຮົາລັອກອິນຮຽບຮ້ອຍແລ້ວເນາະ. ຕໍ່ໄປກໍແມ່ນໃຫ້ເຮົາລົງທະບຽນນຳໃຊ້ເວັບຕົວນີ້ເນາະ ຫຼືວ່າບັນຊີຟິວຟີດຕົວນີ້. ໃຜທີ່ວ່າບໍ່ທັນໄດ້ເຄີຍລົງທະບຽນ ກະໃຫ້ເຮົາລົງທະບຽນເລີຍ ກົດຕົວນີ້. ແຕ່ກ່ອນທີ່ເຮົາຈະລົງທະບຽນນັ້ນ ເຮົາຕ້ອງຈື່ອີເມວ ບວກກັບລະຫັດຜ່ານອີເມວຂອງເຮົາເດີ ມັນຈຶ່ງຈະງ່າຍເນາະ ເພາະວ່າດຽວນີ້ມັນຕັ້ງອີເມວຍາກເນາະທຸກຄົນ. ແຕ່ໃຜທີ່ວ່າເຄີຍຕັ້ງແລ້ວກໍຄລິກທີ່ຕົວເຫຼືອງໆເລີຍ ເບິ່ງນີ້ເລີຍ ປຶບ ຢ່າງເຊັ່ນວ່າຂ້າພະເຈົ້າເຄີຍເຂົ້າເນາະ ລັອກອິນຜ່ານອີເມວບາດນີ້. ປຶບ ມັນຖາມແບບນີ້ ກໍໃຫ້ເຮົາຄລິກທີ່ຄຳວ່າດຳເນີນຕໍ່. ຢ້ຳອີກເທື່ອໜຶ່ງເດີ ສຳຄັນເຮົາຕ້ອງຈື່ອີເມວບວກກັບລະຫັດອີເມວຂອງເຮົາເນາະ. ແລ້ວເຮົາມາເລືອກທີ່ໂປຣໄຟລ໌ຂອງເຮົາ ເຮົາມາເບິ່ງ ເດ ເຮົາລັອກອິນເປັນທີ່ສຳເລັດແລ້ວເນາະ. ນີ້ເຮົາລັອກອິນເຟສບຸກແລ້ວເນາະ. ກັບຄືນ. ແຕ່ຖ້າຫາກໃຜສື່ສານອັງກິດບໍ່ໄດ້ ຫຼືອ່ານອັງກິດບໍ່ເປັນ ຄລິກທີ່ສາມຈ້ຳ ແລ້ວມາເລືອກທີ່ຄຳວ່າແປພາສາເນາະ ມັນຈະເປັນພາສາໄທໃຫ້ເຮົາ. ແລ້ວມາເບິ່ງວິທີການ ສຳລັບຄລິບນີ້ເປັນຄລິບ EP ທີ 2 ເນາະ ເປັນຄລິບທີ່ວ່າເຮົາຈະມາສອນວິທີການອັບວິດີໂອສັ້ນລົງ ເພື່ອເຮົາຈະອັບລົງຢູ່ໃນເພຈຂອງເຮົາແບບເຄິ່ງຈໍຫັ້ນເນາະ. ຫຼັງຈາກທີ່ວ່າເຮົາໄດ້ສະໝັກບັນຊີຟິວຟີດແລ້ວເນາະ ເພຈເຮົາກໍມີແລ້ວເນາະ ກໍໃຫ້ເຮົາກວດຄືນວ່າເຮົາຕ້ອງການຈະອັບໂຫຼດລົງວິດີໂອຫັ້ນຜ່ານເພຈໃດເນາະ ກໍໃຫ້ເຮົາເລືອກ ຖ້າໃຜມີຫຼາຍເພຈຫັ້ນນະ ຢ່າງເຊັ່ນວ່າເພຈຂອງຂ້າພະເຈົ້າເນາະ ຕາມດ້ວຍອັບໂຫຼດວິດີໂອ ອັບໂຫຼດວິດີໂອທີ່ເຮົາກະກຽມກ່ອນຈະລົງເນາະ ປຶບ. ເຮົາມາເລືອກໜ້າປົກເບິ່ງກ່ອນເນາະ ນີ້ ເລືອກເປັນໜ້າປົກ. ສ່ວນຮູບທີສອງເດ້ ຮູບທີສອງນີ້ ແບບນີ້ເດີທຸກຄົນເດີ. ສ່ວນຕົວນີ້ກໍຄືດັ່ງທີ່ຂ້າພະເຈົ້າບອກເດີວ່າເຮົາຕ້ອງການແບບໃດ ວ່າໃຫ້ເຂົາອິນບັອກບໍ່ ຫຼືວ່າເຂົາກົດໄລເພຈ ກໍໃຫ້ເຮົາເລືອກເອົາເນາະ. ລາຍລະອຽດແມ່ນເຮົາສາມາດແປພາສາໃຫ້ມັນເປັນພາສາໄທກໍໄດ້ເນາະ. ກັບຄວາມຮັກ ອັນນີ້ແມ່ນແຄັບຊັນ ຄຳອະທິບາຍວິດີໂອເນາະ ຫຼືວ່າຄຳອະທິບາຍໂພສຂອງເຮົາ. ປະມານນີ້ນະທຸກຄົນ. ນີ້ ແບບເຮົາລົງຕົວນີ້ນີ້ແມ່ນແບບຟຣີເດີທຸກຄົນເດີ ບໍ່ໄດ້ເສຍເງິນເນາະ. ເຮົາມາເບິ່ງແບບຟຣີນີ້ແມ່ນ ມັນມີຂໍ້ດີຂໍ້ເສຍແນວໃດ? ສຳລັບຂໍ້ດີແມ່ນເຮົາບໍ່ເສຍເງິນ ເຮົາກໍສາມາດໂພສໄດ້ເນາະ, ແຕ່ວ່າຂໍ້ເສຍຂອງມັນກໍຄືເລືອກຫຼາຍໜ້າບໍ່ໄດ້ ແລ້ວກະກຳນົດເວລາໂພສບໍ່ໄດ້, ປັບແຕ່ງໜ້າປົກດ້ານຂວາບໍ່ໄດ້ເນາະ, ກໍຄືປົກ ເບື້ອງນີ້ນີ້ເຮົາແປງບໍ່ໄດ້ເນາະ ມັນຊິເປັນແບບເຫຼືອງໆເດ້ ມັນຕິດໂລໂກ້ຂອງມັນເນາະ. ນີ້ ສ່ວນພື້ນຖານແບບ 5 ຫຼຽນຕໍ່ເດືອນນີ້ ເລືອກຫຼາຍໜ້າກໍໄດ້ ກຳນົດເວລາໂພສໄດ້ເນາະ. ນີ້ມັນມີສິດຫຼາກຫຼາຍແບບເດີທຸກຄົນເດີ ນີ້. ແຕ່ຖ້າຫາກວ່າເນາະ ໃຜທີ່ວ່າເຫັນຄລິບນີ້ເຮັດເປັນແລ້ວເນາະ ເພື່ອເປັນກຳລັງໃຈໃນການເຮັດຄລິບ ຫຼືວ່າເປັນການສະໜັບສະໜູນ ແທນຄຳຂອບໃຈ ກໍທຸກຄົນກໍສາມາດສົ່ງກຳລັງໃຈ ບໍ່ວ່າຈະເປັນການເຕີມບັດໃຫ້ບໍ່ ຫຼືວ່າໂອນເງິນໃຫ້ກຳລັງໃຈ ກໍແລ້ວແຕ່ເນາະ ເພື່ອເປັນການຊັບພອດກັນຫັ້ນນະ. ຂ້າພະເຈົ້າຈະຖິ້ມເບີໂທໄວ້ເນາະ ເປັນ 20 30 ພັນກໍແລ້ວແຕ່ເນາະ. ແຕ່ຖ້າຫາກໃຜຢາກໃຫ້ສອນວິທີການລັກສະນະວ່າໂປຣໂມດ ຫຼືວ່າແບບເສຍເງິນຄືໂຕນີ້ນີ້ ມັນຕ້ອງມີການຊັບພອດເນາະທຸກຄົນເນາະ. ຕ້ອງມີການຊັບພອດກັນແຫຼະ ເພາະວ່າມັນອາໄສຕົ້ນທຶນເດ້. ແຕ່ຖ້າຫາກວ່າໃຜບໍ່ມີພື້ນຖານ ຫຼືວ່າເຮັດບໍ່ເປັນ ຂ້າພະເຈົ້າອາດຈະໄດ້ມີການເກັບຄ່າໃຫ້ຄຳແນະນຳເນາະ ຄ່າເປັນທີ່ປຶກສາ ຫຼືວ່າຄ່າສອນເນາະ ໃນລາຄາພຽງ 99,000 ກີບເດີທຸກຄົນເດີ. ເຮົາຈະສາມາດເຂົ້າຢູ່ໃນກຸ່ມປິດ ແລ້ວກະເຂົ້າກຸ່ມ WhatsApp ເນາະ ແລ້ວກະສາມາດປຶກສາກັນໄດ້ຕະຫຼອດ 24 ຊົ່ວໂມງເນາະ. ເມື່ອເຮົາອັບວິດີໂອສຳເລັດແລ້ວ ກະໃຫ້ເຮົາມາຄລິກທີ່ Publish ຫຼືວ່າເຜີຍແຜ່ນີ້ເລີຍ ປຶບ ກົດເຜີຍແຜ່ກ່ອນເນາະທຸກຄົນ. ເພາະວ່າຄລິບນີ້ເນື່ອງຈາກວ່າມີ FC ທາງຊ່ອງ YouTube ແຊໄອເດຍ ໄດ້ທັກເຂົ້າມາຖາມເນາະ ຢາກຊື້ໄຟລ໌ ຢາກໄດ້ໄຟລ໌ ຫຼືວ່າຢາກໃຫ້ສອນ ກໍເລີຍວ່າຂ້າພະເຈົ້າເຮັດຄລິບໂຕນີ້ອອກມາ ເພື່ອຈະແຈກຄວາມຮູ້ຟຣີ ຫຼືວ່າແບ່ງປັນຄວາມຮູ້ໃຫ້ກັບຄົນທີ່ວ່າເຂົາສົນໃຈຫັ້ນນະເນາະ. ເພາະວ່າມີນ້ອງຜູ້ໜຶ່ງໄດ້ເຂົ້າມາຮຽນນຳເນາະ ຫວ່າງມື້ວານນີ້ ຮຽນແບບແຊວິດີໂອເນາະ ແບບໂທໜ້າຈໍເອົາເດ້ ນ້ອງຜູ້ນີ້ເດ້ນີ້ ເດ້ ລາວກໍລົງສຳເລັດແລ້ວເດ້ນີ້. ເຮົາກໍໄດ້ບອກລາວແຕ່ລະຂັ້ນຕອນເນາະ ໄດ້ບອກລະອຽດເດ້. ຖ້າຫາກວ່າເຫັນມັນໝາຍຕິກຈັ່ງຊີ້ ກໍຖືວ່າເຮົາໂພສວິດີໂອສຳເລັດແລ້ວທຸກຄົນ. ແຕ່ວ່າມີບາງຄົນວ່າ ມີບາງຄົນເນາະ ເຂົ້າມາເບິ່ງວິດີໂອຂອງຕົວເອງຢູ່ໃນເພຈ ມັນອາດຊິເປັນລັກສະນະນີ້ທຸກຄົນ ນີ້ ພະເຈົ້າ ຄັນວິໄສວັນນີ້ ອ້າວ ຂ້ອຍອັບວິດີໂອຂ້ອຍລົງແລ້ວ ຄືວ່າບໍ່ເຫັນເນາະ ບາງທີມັນບໍ່ແລ່ນໃຫ້ເຮົາກໍມີເນາະທຸກຄົນເນາະ. ແຕ່ວ່າໂຕນີ້ຫັ້ນມັນແລ່ນເນາະ ຄັນມັນບໍ່ແລ່ນ ເຮົາເອົາເພຈຄົນອື່ນ ຫຼືວ່າເຟສຄົນອື່ນມາເບິ່ງເນາະ ເຮົາຈັ່ງຊິໄດ້ເຫັນ. ຕົວຢ່າງເດີ ເດ ມັນຊິເປັນແບບນີ້ນະທຸກຄົນ. ແຕ່ວ່າເຮົາເອົາເຟສທີ່ວ່າບໍ່ແມ່ນເພຈເຮົາເອົາລົງ ມັນຊິເຫັນເນາະທຸກຄົນ. ມັນຊິເຫັນວິດີໂອທີ່ເຮົາໄດ້ໂພສລົງ ມັນຊິໄດ້ຍິນສຽງພ້ອມ ປະມານນີ້ນະ. ມັນກໍບໍ່ແມ່ນຂອງຊິລືມງ່າຍໆ ເພາະຕັ້ງຖ້າຊິລືມ ເຈົ້າກໍກັບມາໃໝ່ ປານວ່າເຮົາເປັນຂອງຕາຍ ບໍ່ຊິໄປກໍ ສຳລັບຄລິບນີ້ແມ່ນຂໍຈົບລົງພຽງເທົ່ານີ້ເນາະ. ຖ້າຫາກວ່າເຫັນຄລິບນີ້ມີສາລະມີປະໂຫຍດ ກະຝາກກົດໄລກົດແຊເພຈເນາະ ແລ້ວກະໃນໄວໆນີ້ນີ້ແມ່ນຂ້າພະເຈົ້າຈະໄດ້ມີການສ້າງຊ່ອງ YouTube ໃໝ່ເນາະ ກໍໃຫ້ທຸກຄົນນີ້ຝາກເຂົ້າຕິດຕາມແດ່ເດີເນາະ. ທ້າຍສຸດນີ້ ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີ ແລະ ພົບກັນໃໝ່ໃນ EP ໜ້າ.